ຜັກທີ່ຈະຊຸບນະ ມັນກໍມີຫຼາຍຊະນິດປະສົມກັນເນາະ ເປັນຜັກທີ່ວ່າເຂົາເກັບຈາກ ບໍ່ແມ່ນຢູ່ໃນສວນເນາະ ເກັບຈາກແບບທຳມະຊາດເລີຍ ມັນອອກເອງໂດຍທຳມະຊາດເນາະ. ມັນຈະມີຫຼາຍຊະນິດ ມັນຈະມີ ອັນນີ້ເປັນໝາກ ອໍ ດອກຜັກກາດເນາະ ໝາກຜັກກາດ ແລ້ວຈະມີຜັກນອກ ຜັກຫຍັງຫຼາຍຊະນິດມາປະສົມກັນເນາະ ຈະເອົານຳໄປຊຸບລອງເບິ່ງ. ດຽວມື້ນີ້ຈະບອກເມນູເນາະ ອັນເປັນເມນູອັນນາ ຊຸບຜັກເນາະ ຈະບອກວິທີການຊຸບຜັກວ່າ ເຮົາຊິເຮັດແນວໃດ ວິທີ ຫຼືວ່າຂັ້ນຕອນການຊຸບຜັກເນາະ. ຜັກທີ່ຈະຊຸບເນາະ ກໍມີຢູ່ ຕອນນີ້ກຳລັງຊຸບຢູ່ເນາະ ລອງເບິ່ງ. ໂອເຄ ອັນນີ້ເປັນຜັກທີ່ຈະຊຸບ ກຳລັງລວກ. ກໍຝາປົກໄວ້ໃຫ້ມັນສຸກກ່ອນ. ຂົ້ວໝາກງາກ່ອນ ອັນນີ້ໝາກງານີ້ເຮົາຕ້ອງຂົ້ວໃຫ້ມັນແຫ້ງເນາະ ເຮົາຕ້ອງໃຫ້ມັນແຫ້ງໆ ເວລາຕຳມັນຈະອັນນັ້ນດີ ແລ້ວຈະບໍ່ມີກິ່ນ. ຖ້າວ່າເວລາເຮົາຂົ້ວບໍ່ແຫ້ງປານໃດນີ້ ເວລາເຮົາຕຳມັນມີກິ່ນແບບອັນນັ້ນ ມັນບໍ່ຄັກປານໃດເນາະ. ແຕ່ເວລາເຮົາຂົ້ວແຫ້ງໆ ເວລາເຮົາຕຳມັນຈະຫອມເນາະ. ມັນກະເດັນ ສະແດງວ່າມັນແຫ້ງລະ ເລີ່ມແຫ້ງລະ ປິດໄຟກ່ອນ. ຫຼັງຈາກເຮົາຂົ້ວແລ້ວກະມາໃສ່ຄົກ ແລ້ວກະຕຳເນາະ ຕຳໃຫ້ມັນລະອຽດ ໃຫ້ມັນມຸ່ນໆໜ້ອຍໜຶ່ງເນາະ. ໝາກງາຕ້ອງຕຳໃຫ້ມັນມຸ່ນເນາະ ໃຫ້ມັນແຫຼກໆ ມັນມຸ່ນ ມັນຈັ່ງຈະແຊບເນາະ. ຄືອັນນີ້ເປັນຂັ້ນຕອນການຊຸບ ອັນນ່າ ແປ້ງນົວນີ້ ໃສ່ແປ້ງນົວກ່ອນ. ແປ້ງນົວບໍ່ຄວນໃສ່ຫຼາຍເນາະ ມັນອັນຕະລາຍຕໍ່ສຸຂະພາບ ໃສ່ໜ້ອຍໜຶ່ງກໍໄດ້ເນາະ ປະມານນີ້. ແລ້ວກະໃສ່ເກືອ ໂອເຄ ອັນນີ້ເປັນເກືອປະມານນີ້ ໃສ່ ຊຸບຜັກນີ້ບໍ່ຕ້ອງໃສ່ຫຼາຍເກືອ ຖ້າໃສ່ເກືອຫຼາຍມັນເຄັມນີ້ ມັນຈະເສຍລົດຊາດ ມັນບໍ່ແຊບເລີຍ ການຊຸບຜັກຖ້າໃສ່ເກືອຫຼາຍ. ອັນນີ້ເປັນ ເບິ່ງ ອັນນີ້ເປັນໝາກເຜັດຜົງເນາະ ໝາກເຜັດຜົງ ປະມານນີ້ ກໍແລ້ວແຕ່ມັກເນາະ ເຮົາມັກເຜັດຫຼືມັກອັນນັ້ນກໍໃສ່ເອົາຕາມໃຈມັກ. ແລ້ວກະອັນນີ້ເປັນໝາກງາທີ່ວ່າເຮົາຂ້ຽວແລ້ວ ແລ້ວກະມາຕຳ ຕຳແລ້ວກະໃສ່ເລີຍ. ອັນນີ້ເປັນຂີງ ຂີງທີ່ວ່າເຮົາຕຳເນາະ ຕຳໃຫ້ມັນແຫຼກ ໃຫ້ມັນມຸ່ນ ແລ້ວກະເອົາມາໃສ່ໄດ້ເລີຍ. ຂີງນີ້ມັນດີຕໍ່ສຸຂະພາບ ມັນເປັນຢາສະໝຸນໄພ. ແລ້ວກໍຈະມີຜັກຫອມເນາະ ຈະມີຜັກຫອມແປ້ນ ຜັກຊີ ແລ້ວກໍຜັກບົ່ວເນາະ ໃສ່ເລີຍ. ຂັ້ນຕອນສຸດທ້າຍເນາະ ຄືການຄົນເພື່ອຕົວນີ້ ເຄື່ອງປຸງໃຫ້ມັນເຂົ້າກັນ. ອັນນີ້ກໍລຽບຮ້ອຍແລ້ວເນາະ ໜ້າຕາຂອງມັນກໍຈະເປັນແບບນີ້. ດຽວຊິລອງກິນໃຫ້ເບິ່ງເນາະວ່າມັນຊິແຊບສ່ຳໃດເນາະ. ແຊບ. ໂອເຄ ດຽວຊິມາເຮັດກ່ອນ. ອັນນີ້ເປັນເມນູຊຸບຜັກ ເຮັດກິນໃຫ້ເບິ່ງເດີ. ນີ້ເປັນ ອັນນີ້ເປັນ ກິນໃຫ້ເບິ່ງ. ອັນນີ້ບ່ວງສ່ວນຕົວເນາະ ກິນໃຫ້ເບິ່ງ. ລາບນີ້ ການກິນລາບຕ້ອງມີຜັກ ຜັກກັບເນາະ ຖ້າວ່າບໍ່ມີຜັກກັບນີ້ຈະບໍ່ແຊບ. ອັນນີ້ເພິ່ນເອີ້ນວ່າຜັກຫຍັງວະນີ້ ຜັກກັນກຳ ພາສາລາວເອີ້ນຜັກກັນກຳເນາະ. ອັນນີ້ຕ້ອງກັບ ອັນນີ້ແຊບ. ຫົວໃຈຕ້ອງມີໝາກເຜັດ ຕ້ອງມີໝາກເຜັດບໍ່ແຊບ ໝາກເຜັດ ໝາກເຜັດແຊບ. ເປັນແກງ ແກງນີ້ເປັນແກງຂົມເນາະ ອັນນີ້ແກງຂົມ ແຕ່ວ່າເຂົາແກງເຂົາໃສ່ອັນນາ ຈະລອງກິນໃຫ້ເບິ່ງວ່າມັນ ສຳລັບຄົນທີ່ມັກແກງຂົມເນາະ ໂດຍແກງເຂົາໃສ່ເປ້ຍເນາະ ເຂົາເປ້ຍ ແກງຂົມຊີ້ນຄວາຍ ລອງເບິ່ງວ່າມັນເປັນຊິແຊບຢູ່. ແຊບ ແຊບ. ເອົາ ຂໍອະນຸຍາດກິນກ່ອນ ແຊບ.